ອັນນີ້ເຮົາມາຍ່າງຢູ່ເມືອງຫ້ວຍຊາຍ ແຂວງບໍ່ແກ້ວ. ບັນຍາກາດຍາມມື້ແລງເນາະ ກະເອົາເຮືອນຊານບ້ານຊ່ອງກະຍັງເປັນແບບຄັກຢູ່ເດ້ ມັນສະໄຕແບບຄືຫຼວງພະບາງ ແຕ່ວ່າເນາະ ມາເບິ່ງການຕົກແຕ່ງຫ້າງຮ້ານເຂົາເຈົ້າກະດີເນາະ ດີ ແລ້ວກະຕົວເມືອງກະສະອາດ ໜ້າຈະເປັນເມືອງທ່ອງທ່ຽວໄດ້. ໂອ້ ເປີດຕອນແລງບໍ່? ໂອ້ ຊິ ກະບໍ່ໄດ້ສັ່ນເດ້ເນາະ ກາຍແລ້ວ. ຖ້າເຮົາຢາກຍ່າງວັດກະຂຶ້ນທາງຫຼັງເອົາ. ຮ້ານກະສະໄຕແບບອັນນັ້ນເນາະ ສ່ວນຫຼາຍເຂົາເຈົ້າຂາຍອາຫານແບບຍາມມື້ແລງ. ໂອ້ ພໍນະ ໂອ້ ສະແດງສະເພາະເນາະ ມີນັກທ່ອງທ່ຽວ ນັກຕ່າງປະເທດເຂົາເຈົ້າມາທ່ຽວນີ້ເນາະ. ອາຫານຍາມມື້ແລງກະບໍ່ອຶດ. ທະນາຄານພົງສະຫວັນ. ທະນາຄານພົງສະຫວັນນີ້ຊິ ການອອກແບບນີ້ຊິລ້ຳສະໄໝ ແຕ່ວ່າແຕ່ລະບ່ອນນີ້ຈະບໍ່ຄືກັນ ອອກແບບເນາະ ໂຄ້ງ ເຄ້ກ. ເອົາ ມາຈອດນີ້ບໍ່? ກາເຟເລີຍເພິ່ນຢຸດ. ໝາກຕອງດອງ ໂອ້ ໝາກມ່ວງ ໝາກຫຍັງເນາະ. ອໍ ເຕັມເລີຍ ມັນເປັນວ່າຊິບໍ່ເຄັມແມ່ນບໍ່? ອາຈານເພິ່ນ ອັນນີ້ເນາະ ເຮົາຈະມາເບິ່ງ ມັນເປັນພູ ຍ່າງເບິ່ງ ຍ່າງເລາະກ່ອນ. ມັນເປັນພູ ແລ້ວມັນເປັນໂນນ ເປັນໂນນຂຶ້ນ ແລ້ວມັນກໍເລີຍເບິ່ງງາມ ແບບຢູ່ຫຼວງພະບາງຄືກັນ. ຫຼວງພະບາງກໍເປັນແບບນີ້ ແຕ່ຫຼວງພະບາງສະເໜ່ມັນກໍຄືວັດວາອາຮາມ ແລ້ວກໍເຮືອນເກົ່າໆ. ອັນນີ້ວັດວາອາຮາມບໍ່ຄ່ອຍຫຼາຍ. ນີ້ເຮົາຈະມາຊົມວັດນີ້ເນາະ ແຕ່ວ່າຫຼັງນີ້ກໍຈະເປັນແມ່ນ້ຳຂອງ. ວັດຫໍເທວະດາ ເທວະດາເມືອງ ເທວະດາເມືອງຫ້ວຍຊາຍ. ຄືບໍ່ມີ ໜ້ອຍໆດຽວ. ໂອ້ຍ ບໍ່ແມ່ນດອກນີ້ເນາະ ອາດຈະບໍ່ແມ່ນວັດຢູ່ກໍໄດ້ ມັນເປັນຫໍເທວະດາ ສະເພາະບໍ່ມີຄົນຢູ່ເນາະ. ບັນຍາກາດ ແຕ່ວ່າທາງຫຼັງເຮົາຫັ້ນ ຕຶກທາງທີ່ເຮົາຍ່າງມາ ຕຶກເກົ່າຫຼາຍ. ອັນນີ້ກໍຈະເປັນໃໝ່ໆລະ ໜ້າຊິເປັນເມືອງໃໝ່. ຕຶກທາງຫຼັງງາມ ແຕ່ວ່າບໍ່ໄດ້ຖ່າຍເນາະ ຖ່າຍແຕ່ຊ່ວງໜຶ່ງ.